ມາຂອງການໄຫຼເຮືອໄຟ. ທຸກປີເມື່ອເຖິງເພັງ 15 ຄ່ຳເດືອນ 11 ເປັນມື້ອອກພັນສາ ຫຼື ອອກວັດສາ, ຊາວລາວເຮົາໃນທົ່ວປະເທດ ພ້ອມດ້ວຍພະສົງອົງຄະເຈົ້າ ໄດ້ພາກັນໄຕ້ປະທີບໃນຕອນກາງຄືນ ໃສ່ຮ້ານປະທີບທີ່ເພິ່ນສ້າງໄວ້ຢູ່ຕໍ່ໜ້າສິມ. ພ້ອມກັນນັ້ນ ເພິ່ນກໍຍັງໄດ້ຢາຍໄປຕາມທີ່ຕ່າງໆພາຍໃນວັດ ເຊັ່ນ ຕາມຮົ້ວ, ເຂດຂັ້ນໄດ, ແຈວັດ, ແຈສິມ, ຫໍກອງ ແລະ ອື່ນໆ. ສ່ວນຕາມບ້ານເຮືອນປະຊາຊົນນັ້ນ ເພິ່ນກໍໄດ້ໄຕ້ປະທີບ, ທຽນ ຫຼື ໂຄມໄຟໄວ້ຕາມເດີ່ນບ້ານ, ກຳແພງ ຫຼື ພະນັກເຮືອນ ເພື່ອເປັນການບູຊາຄຸນພະສີລັດຕະນະໄຕ ຄືແກ້ວສາມປະການ, ພະສຳມາສຳພຸດທະເຈົ້າ, ພະທຳມະເຈົ້າ ແລະ ພະສັງຄະເຈົ້າ. ສ່ວນຢູ່ຕາມແມ່ນ້ຳ ເພິ່ນຈະຈັດພິທີໄຫຼເຮືອໄຟຢ່າງໃຫຍ່ໂຕມະໂຫລານ ເພື່ອບູຊາພະຍານາກ ຖືວ່າເປັນຕົ້ນຕະກຸນລາວ ແລະ ຜູ້ດົນບັນດານໃຫ້ຟ້າຝົນລົມດີ ກໍຄືຄວາມອຸດົມສົມບູນມາໃຫ້ແກ່ການປູກຝັງ ແລະ ການດຳລົງຊີວິດອັນອີ່ມໜຳສຳລານຂອງປະຊາຊົນລາວບັນດາເຜົ່າ. ທີ່ມາຂອງການໄຫຼເຮືອໄຟ ສະເພາະບຸນປະເພນີໄຫຼເຮືອໄຟຂອງລາວເຮົານັ້ນ ມີຂໍ້ມູນເກົ່າແກ່ ເຊິ່ງເປັນຕຳນານຂອງນະຄອນໂຍນົກ ຫຼື ຕຳນານລີຜີຂອງເຈົ້າຄຳໝັ້ນ ວົງກົດລັດຕະນະ ເຊິ່ງໄດ້ກ່າວໄວ້ມີຂໍ້ຄວາມດັ່ງນີ້. ພະເຈົ້າສິລິວົງສາ ອົງເປັນກະສັດຂອງນະຄອນໂພທິສານຫຼວງ, ນະຄອນໂຄຕະປຸລະ ຫຼື ໂຄຕະບຸນ ຫຼື ໂຄຕະບອງ ເຂດເມືອງທ່າແຂກປັດຈຸບັນ, ມີລາຊະບຸດສອງອົງ ຄື ອົງອ້າຍມີພະນາມວ່າ ອິນທະວົງສາ ແລະ ອົງນ້ອງມີນາມວ່າ ໄອຍະກຸມມານ. ເມື່ອພະບິດາສະຫວັນລະຄົດໄປແລ້ວ, ລາຊະໂອລົດຜູ້ອ້າຍກໍຂຶ້ນຄອງລາຊະສົມບັດ ແລະ ຜູ້ເປັນນ້ອງເປັນມະຫາອຸປະລາດ. ທັງສອງພະອົງ, ຜູ້ອ້າຍມີລາຊະບຸດຕາ ຊົງພະນາມວ່າ ພະຍາອິນທະປັດຖົມ, ຜູ້ນ້ອງມີລາຊະບຸດຕີ ຊົງພະນາມວ່າ ນາງອຸລາສາ. ທັງສອງລາຊະບຸດລາຊະທິດາ ເລີຍອະພິເສກສົມລົດເປັນພະສາມີ ແລະ ພັນລະຍາກັນ. ຄັນພະຍາອິນທະວົງສາສະຫວັນລະຄົດແລ້ວ, ພະຍາອິນທະປັດຖົມລາຊະກຸມມານກໍເລີຍຂຶ້ນຄອງລາຊະສົມບັດແທນ. ເມື່ອນັ້ນພະຍາໄອຍະກຸມມານ ຜູ້ເປັນອາວ ທັງເປັນພໍ່ເຖົ້າ ໄດ້ສະຫຼະຕຳແໜ່ງມະຫາອຸປະລາດ ແລ້ວພາບໍລິວານເດີນເຮືອຂຶ້ນໄປຕາມລຳແມ່ນ້ຳຂອງເປັນເວລາດົນນານ ໄດ້ 3 ເດືອນຈຶ່ງໄປຮອດເກາະເຂີນ ເຊິ່ງຕັ້ງຢູ່ຊາຍສວຍປາກແມ່ນ້ຳກົກເບື້ອງປາຈິນ. ທິດພະໄອຍະກຸມມານຕົກລົງຕັ້ງລາຊະນະຄອນໃສ່ເກາະເຂີນນັ້ນ ອັນປະກອບດ້ວຍຄົວເຮືອນເບື້ອງຕົ້ນ 3000 ຄົວເຮືອນ. ຂະນະນັ້ນຂ່າວດີໄດ້ມາເຖິງພະອົງວ່າ ລາຊະທິດາຂອງພະອົງປະສູດພະໂອລົດທີ່ມີເດຊານຸພາບມາແຕ່ກຳເນີດ. ແຕ່ພໍຢູ່ມາກໍໄດ້ເກີດມີອະພິນິຫານຂຶ້ນຫຼາຍຢ່າງໃນລາຊະສຳນັກໃນນະຄອນໂຄຕະບູນ ອັນເປັນເຫດໃຫ້ເສນາອາມາດ ແລະ ໄພ່ຟ້າປະຊາກອນຢ້ານກົວ ຊ່າວ່າຈະເກີດເຄາະເຂັນເວນຮ້າຍ ພາໃຫ້ບ້ານເມືອງລົ້ມຈົມ. ເມື່ອເສນາອາມາດເອົາຄວາມນີ້ທູນຖວາຍພະບິດາຜູ້ເປັນພະເຈົ້າແຜ່ນດິນແລ້ວ, ພະອົງເລີຍຕັດສັ່ງໃຫ້ເອົາພະມະເຫສີ ແລະ ລາຊະບຸດໃສ່ແພໄຫຼນ້ຳ. ຄັນພະເຈົ້າໄອຍະກຸມມານຊົງຮູ້ເລື່ອງນີ້ແລ້ວ, ກໍມີການເສຍພະໄທເປັນຢ່າງຍິ່ງ, ຈຶ່ງໄດ້ຕັດສັ່ງໃຫ້ໄພ່ຟ້າລາຊະດອນທຳການບວງສວງ, ໄຕ້ທູບ, ໄຕ້ທຽນ, ໄຕ້ໂຄມໄຟບູຊາພະຍານາກ, ຮຸ່ງຂັບແມ່ນ້ຳຂອງເປັນເວລາ 7 ວັນ 7 ຄືນ. ຂໍໃຫ້ພະຍານາກຊ່ວຍຊູທິດາ ແລະ ກຸມມານນ້ອຍໄວ້ໃຫ້ ເພື່ອບໍ່ໃຫ້ໄຫຼລົງສູ່ທະເລ. ຕາມຕຳນານບອກວ່າພະຍານາກໄດ້ສ້າງລີຜີຂຶ້ນ ເຊິ່ງປາກົດມີດອນຂີ້ນາກເພື່ອອັດນ້ຳຂອງ ເຮັດໃຫ້ແພກຸມມານນ້ອຍໄຫຼຂຶ້ນເໜືອຈົນເຖິງເກາະເຂີນ. ເຫດທີ່ບວງສວງພະຍານາກດ້ວຍການໄຫຼປະທີບໂຄມໄຟ ທູບທຽນບູຊາໄປຕາມແມ່ນ້ຳຂອງນີ້ເອງ ຈຶ່ງໃຫ້ເກີດມີປະເພນີໄຫຼເຮືອໄຟຂອງລາວເຮົາເປັນຄັ້ງທຳອິດ ແລະ ກໍປະຕິບັດກັນມາຕັ້ງແຕ່ບັດນັ້ນເປັນຕົ້ນມາ. ດ້ວຍເຫດຜົນອັນນີ້ເອງ, ຊຸມຊົນໃໝ່ທີ່ຕັ້ງຂຶ້ນບົນເກາະເຂີນຈຶ່ງໄດ້ຮັບການຂະໜານນາມວ່າ ເມືອງສຸວັນນະໂຄມຄຳ. ເມືອງສຸວັນນະໂຄມຄຳ ເປັນນາມມາຈາກພະນາມຂອງກຸມານນ້ອຍທີ່ຊື່ວ່າ ສຸວັນນະມຸກຫວານ ແລະ ຊື່ຂອງພິທີໄຕ້ໂຄມໄຟບວງສວງພະຍານາກ ຈຶ່ງຮຽກວ່າໂຄມຄຳ. ປະເພນີໄຫຼເຮືອໄຟຂອງລາວ ອັນມີພື້ນຖານຈາກການໄຕ້ໂຄມໄຟ ຮຽກວ່າໂຄມຄຳ, ບູຊາພະຍານາກ, ໄຫວ້ວອນພະຍານາກ ມາຊ່ວຍເອົາບ້ານເອົາເມືອງ ແລະ ດົນບັນດານໃຫ້ເກີດມີຄວາມອຸດົມສົມບູນ, ສຸກຊຸ່ມກຸ້ມເຢັນ, ຟ້າຝົນລົມດີ, ເຂົ້າເຫຼືອນາ, ປາເຫຼືອນ້ຳ, ບ້ານເມືອງມີຄວາມສະຫງົບ, ປາສະຈາກເຄາະສາມນາມສີ່ ແລະ ເຫດຮ້າຍອັນຕະລາຍທັງປວງ, ຈຶ່ງມີການໄຫຼເຮືອໄຟ ຫຼື ໂຄມໄຟ, ໂຄມຄຳຂຶ້ນມາ. ຖ້າມີເຄາະຮ້າຍ, ລາວເຮົາກໍຈະເຮັດກະທົງທີ່ເຮັດດ້ວຍກາບກ້ວຍເປັນຮູບສີ່ແຈ, ຂັ້ນເປັນຫ້ອງຕ່າງໆ ເພື່ອບັນຈຸອາຫານຜີ, ມີທຸງນ້ອຍປັກອ້ອມຮອບເພື່ອເອົາອ້ອຍຜີ, ໄຫຼນ້ຳເອົາປືນຍິງ ເພື່ອໃຫ້ຜີຮ້າຍພ່າຍໄປ, ຫຼື ເພິ່ນເຮັດກະທົງເພື່ອເສຍເຄາະເສຍນາມ ເອົາໄປຖິ້ມຕາມທິດທີ່ໝໍດູກຳນົດໃຫ້ ເພື່ອໃຫ້ຫາຍເຄາະເຂັນເວນຮ້າຍຕ່າງໆຕື່ມອີກ.